ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ທຸກຄົນເນາະ. ມື້ນີ້ບ່າວພອນພາມາເບິ່ງເນາະ ມາເບິ່ງຫ້ອງນ້ຳສວນສາທາລະນະປະເທດໄທ ພໍ່ແມ່ພີ່ນ້ອງ. ເບິ່ງ ເບິ່ງ ເບິ່ງນີ້ ຄວາມສະອາດສະອ້າງໄດ້ເນາະ ມີຫ້ອງນ້ຳສຳລັບຜູ້ພິການ ນີ້ປະເທດໄທເພິ່ນເນາະ. ແລ້ວກະຫ້າມດູດບຸຫຼີ່ເນາະທຸກຄົນ ແລ້ວກະເພິ່ນຊິບອກວ່າໃຫ້ລ້າງມົງລ້າງມືຢູ່ນີ້ເນາະ ແລ້ວກະຊິມີນ້ຳຢາລ້າງມືໃຫ້ ພໍ່ແມ່ພີ່ນ້ອງເອີຍ. ຫ້ອງນ້ຳກໍຫ້ອງນ້ຳເຂົ້າຟຣີເນາະ ບໍ່ໄດ້ເສຍເງິນຈັກບາດເນາະ. ນີ້ບ່າວພອນເຫັນເນາະ ເບິ່ງນີ້ກໍຫ້ອງນ້ຳຫຼາຍໆຫ້ອງ ນີ້ຄືປະເທດໄທເທົ່ານັ້ນທີ່ເຮັດໄດ້ ພໍ່ແມ່ພີ່ນ້ອງ. ເຈົ້າເຄີຍເຫັນບໍ່ຫ້ອງນ້ຳທີ່ເຂົ້າຟຣີເນາະ? ປະເທດເພື່ອນບ້ານນີ້ຍາກເດີ ທີ່ມີຫ້ອງນ້ຳເຂົ້າຟຣີຄືຢູ່ໄທນີ້ ຢູ່ໄທເພິ່ນເຮັດນີ້ ໂອ້ຍ ໂຕ ມານັ່ງຊົມວິວ ພໍ່ແມ່ພີ່ນ້ອງເອີຍ. ຫ້ອງນ້ຳຫຼາຍໆເນາະ ບ່າວພອນເຫັນນີ້ ຖັງຂະຍົງຖັງຂະຫຍະເພິ່ນກໍວາງໃຫ້ເນາະ. ຫ້າມດູດບຸຫຼີ່ອີກຕ່າງຫາກເດ້ ສວນສາທາລະນະປະເທດໄທ ເພິ່ນເຮັດໃຫ້ພ້ອມທຸກຢ່າງເນາະ. ມານັ່ງຫຼິ້ນ ນັ່ງຫຼິ້ນນອນຫຼິ້ນກໍໄດ້ເນາະ ຂີ້ຟຣີ ຢ້ຽວຟຣີ ພໍ່ແມ່ພີ່ນ້ອງເອີຍເນາະ. ດີທຸກຢ່າງເນາະ ປະເທດໄທເນາະ ບໍ່ມີປະເທດໃດເຮັດດີກວ່າປະເທດໄທແລ້ວ ພໍ່ແມ່ພີ່ນ້ອງເນາະ. ເວລາເຮົາເຂົ້າມາທ່ຽວມາສວນມານັ່ງຫຼິ້ນ ເຮົາກໍຕ້ອງຮັກສາຄວາມສະອາດຊ່ວຍເພິ່ນເນາະ ພໍ່ແມ່ພີ່ນ້ອງ. ນີ້ຄືປະເທດໄທເດີ ເບິ່ງ ເບິ່ງຫ້ອງນ້ຳເບິ່ງນີ້ ຫ້ອງນ້ຳຍິງ ຫ້ອງນ້ຳຊາຍແຍກໃຫ້ລຽບຮ້ອຍເນາະ. ໃຜມາກໍຕ້ອງແບບວ່າພູມໃຈເນາະ ພໍ່ແມ່ພີ່ນ້ອງ. ນີ້ຄືປະເທດໄທ ນີ້ ບ່າວພອນກໍຍ່າງມານັ່ງເບິ່ງ ເຫັນບໍ່ທຸກຄົນນີ້. ມີຄົນນັ່ງຫຼິ້ນນັ່ງໂຫຫຼາຍໆເນາະ ນັ່ງເຢັນ ບາງຄົນກໍເອົາເກົ້າອີ້ມານັ່ງຫຼິ້ນເນາະ. ນີ້ມີຄົນປູສົງປູສາດນອນສະດວກສະບາຍຂະໜາດ. ໂອ້ ເບິ່ງແດ່ ລົມເຢັນໆຂະໜາດທຸກຄົນເອີຍ ອາກາດຮ້ອນໆ ລົມເຢັນມື້ນີ້. ລົມເຢັນຄັກອີ່ຫຼີທຸກຄົນເອີຍ. ເບິ່ງແດ່ນີ້ ມື້ນີ້ຄົນນອນລິມນ້ຳເຕັມຢູ່ເນາະ ເຫັນບໍ່ນີ້ ຄົນນອນເຕັມຢູ່ທຸກຄົນ. ເບິ່ງກວ່າ ໂອ້ ພູມໃຈເດ້ ບ່າວພອນທີ່ໄດ້ມາເຫັນນີ້ເນາະ. ນີ້ແຫຼະເຂົາຮຽກວ່າປະເທດໄທເນາະ ຫາຍາກເດ້ ປະເທດໃດຊິເຮັດແບບນີ້. ສວນນີ້ກວ້າງເທົ່າໃດ ພໍ່ແມ່ພີ່ນ້ອງເອີຍ ຍ່າງເບິດມື້ກໍຍັງບໍ່ຮອບເນາະ. ອັນນີ້ເປັນແຄ່ໂຊນທີ່ຄົນນັ່ງ ແລ້ວກໍມັນມີທີ່ໝ່ອງເຮົາເດີນຫຼິ້ນເນາະ ແບບເປັນສ່ວນໂຕຫຍັງ ມັກໄປຫາເດີນເລາະເດີນຫຼິ້ນຜູ້ດຽວກໍມີເນາະ. ນີ້ເພິ່ນຖ້າວ່າສູບບຸຫຼີ່ໃນຜ້າຜືນນີ້ປັບ 5,000 ບາດ. ກະຮອກກະແຕເດ້ ຄັນມັນຫຼາຍນີ້ຈັກໄປທາງໃດໝົດ. ປົກກະຕິຄືເຫັນມັນຮ້ອນມັນນອນນະ ກະຮອກກະແຕມັນກໍບໍ່ຢາກລົງມາ ອາກາດມັນຮ້ອນ. ເຫັນບໍ່ທຸກຄົນ ເຂົາເຈົ້າມານັ່ງຫຼິ້ນ ມານອນຫຼິ້ນ. ໂອ້ໂຕ ເຢັນຄັກອີ່ຫຼີທຸກຄົນເອີຍນີ້. ອາກາດເປັນຕາມາຍ່າງຫຼິ້ນມານອນຫຼິ້ນຕອນທ່ຽງໆແບບນີ້ເນາະ. ມີທີ່ອອກກຳລັງກາຍໃຫ້ລຽບຮ້ອຍ ປະເທດໄທເພິ່ນເຮັດ. ເບິ່ງນີ້ ເບິ່ງກ່ອນນີ້ ຍ່າງຫຼິ້ນຍ່າງເລາະເນາະ ມີຄວາມສຸກແຫຼະແບບນີ້. ເພິ່ນຊິປັບປຸງຕະຫຼອດເດ້ນີ້ເນາະ. ເພິ່ນຊິປູກດອກມົງດອກໄມ້ເດ້ທຸກຄົນເດ້ນີ້. ເພິ່ນກຳລັງເຄພື້ນທີ່ ເພິ່ນຊິປູກດອກໄມ້ນີ້. ຢູ່ປະເທດໄທເພິ່ນຊິຕົບແຕ່ງຕະຫຼອດເດ້ທຸກຄົນເດ້ນີ້. ໂອ້ ເພິ່ນຊິຕົບແຕ່ງ ແລ້ວເພິ່ນກໍຊິດັດແປງຕະຫຼອດເວລ່ຳເວລາເນາະ. ໂອ້ ເບິ່ງແດ່ນີ້ ມີໝ່ອງນັ່ງເຢັນໆ ກໍອອກເກົ້າອີ້ເນາະ. ຄັກໄດ໋ ປະເທດໄທເພິ່ນເຮັດ. ອໍ ພອນຊິພາຍ່າງໄປເບິ່ງທຸກຄົນນີ້ ຍ່າງຂຶ້ນໄປຂ້າງບົນທາງເດີພຸ້ນກໍມີ. ອໍ ມີທີ່ໃຫ້ນັ່ງເຢັນໆ ເພິ່ນເຮັດນະ ເຮັດງາມອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ເບິ່ງໃນປະເທດໄທນະ ມີໝ່ອງໃຫ້ນັ່ງຫຼິ້ນນັ່ງທ່ຽວ ພາໝູ່ພາຄູ່ ຫຼືພາລູກພາເຕົ້າເນາະ. ພາຫຼານພາເຫຼນມານັ່ງຫຼິ້ນໄດ້ເດີພໍ່ແມ່ພີ່ນ້ອງ. ມີຮົ່ມເຢັນໆໃຫ້ ເປັນຕາສະອອນອີ່ຫຼີເນາະ ປະເທດໄທເພິ່ນເຮັດ. ໂອ້ ນີ້ທຸກຄົນເອີຍ ເຢັນໆ ມຶງນີ້ ເຢັນແຮງອີ່ຫຼີ. ໂອ້ ຮົ່ມເຢັນໆ. ໂອ້ຍ ມີຄວາມສຸກເດ້ຂ້ອຍ ເຢັນໆ ທຸກຄົນເດ້. ຈະແມ່ນເຢັນຄັກ. ຫົນທາງເພິ່ນເຮັດຫຍັງຊັ້ນນີ້? ໂອ້ ສຳລັບຄົນວິ່ງບໍ່ນີ້ເນາະ? ແມ່ນບໍ່ພໍ່ແມ່ພີ່ນ້ອງນີ້? ເພິ່ນເຮັດສຳລັບຄົນແລ່ນຫຼິ້ນບໍ່ນີ້? ເຮັດທາງນ້ອຍໆ ເປັນລົງເປັນລາຍເນາະ. ໂອ້ ໂຕ ເຮັດຄັກອີ່ຫຼີ. ເບິ່ງກ່ອນ ມີທີ່ອອກກຳລັງກາຍ ມີຫຍັງໃຫ້ລຽບຮ້ອຍໄດ໋ນີ້. ໂອ້ ເພິ່ນເຮັດທ່າຝຶກໂຍຄະອີ່ຫຍັງບໍ່ນີ້? ຈັບໂຫງໝູນຕົວ ວາງເທົ້າກັບພື້ນ. ອໍ ນີ້ເດ້ ເພິ່ນເຮັດໃຫ້ເນາະ. ເບິ່ງແດ່ທຸກຄົນເອີຍ ນີ້ ມີທີ່ອອກກຳລັງກາຍ ວິ່ງວົນໄປວົນມາເນາະ ເພິ່ນເຮັດໃຫ້. ໂຕ ມັກແຮງຕົ້ນໄມ້ນີ້ແຫຼະທຸກຄົນເດ້. ຕົ້ນໄມ້ໃບຫຍ້າທີ່ເພິ່ນມາປູກນີ້ ຮົ່ມເຢັນໆ ນີ້. ໂຕ ມີໝູ່ມີຄູ່ມານັ່ງຫຼິ້ນແບບນີ້ນະ ຄັກຂະໜາດໃດ໋ ພໍ່ແມ່ພີ່ນ້ອງເອີຍ. ນັ່ງລົມຊົມວິວກໍມ່ວນ ກໍມີຄວາມສຸກແບບນີ້ເນາະທຸກຄົນ. ຫາໃສໄດ້ແບບນີ້. ແຕ່ປະເທດໄທມັນມີຫຼາຍທີ່ເດ້ທຸກຄົນເດ້ ທີ່ທີ່ເຮົາບໍ່ຮູ້ກໍມີ ສວນເລັກສວນນ້ອຍກໍມີ. ເພິ່ນມັກເຮັດສວນແບບນີ້ໃຫ້ພໍ່ແມ່ພີ່ນ້ອງປະຊາຊົນ ພົນລະເມືອງເພິ່ນມາວິ່ງອອກກຳລັງກາຍ ແລ້ວກໍມາແລ່ນຫຼິ້ນເນາະ. ນີ້ຄືຂໍ້ດີ ດີແຮງເນາະ. ຜູ້ໃດແບບວ່າເຮັດວຽກເຮັດການເຮັດງານນີ້ ຄຽດໆ ເມື່ອຍໆ ເນາະ ມານັ່ງຫຼິ້ນ ແລ້ວກໍມາ ຫຼືວ່າມາອອກກຳລັງກາຍຕອນເລີກງານກໍໄດ້ ເພາະວ່າຕອນຄ່ຳໆ ນີ້ຄົນຊິມາແລ່ນອອກກຳລັງກາຍຫຼາຍໆ ເດ້. ນີ້ ເພິ່ນຈະເຮັດເປັນສົກເປັນເສົາໃຫ້ຂ້າງແນ່ເນາະ. ເຮົາມັກສ່ວນໂຕ ເຮົາກໍມາວິ່ງອອກ ວິ່ງໄປວິ່ງມາແຖວນີ້ກໍໄດ້ເນາະ ເພື່ອໃຫ້ສຸຂະພາບເຮົາແຂງແຮງ. ໂອ້ ເນາະ ງາມອີ່ຫຼີພໍ່ແມ່ພີ່ນ້ອງເອີຍ. ອິດສາພໍ່ແມ່ພີ່ນ້ອງຊາວຝັ່ງໄທເພິ່ນເດ້ເນາະ. ເບິ່ງນີ້ເພິ່ນເຮັດຫຍັງເນີ້ຍ? ອໍ ນີ້ເພິ່ນຊິບອກນຳເດີນີ້ ເຫັນເສົາອັນນີ້ນະ ເພິ່ນເຮັດເພື່ອຫຍັງນີ້? ດຽວບ່າວພອນຊິອ່ານໃຫ້ຟັງເດີນີ້. ເຫັນບໍ່ທຸກຄົນນີ້ ເສົານີ້ ມີເບິດທຸກອັນພາແນວນີ້. ຖານຝຶກທີ 9 ໂອ້ ວິ່ງສະຫຼັບຟັນປາ ວິ່ງສະຫຼັບຟັນປາ ອ້ອມຂອນໄມ້ທີ່ຕັ້ງຢູ່ກັບພື້ນ ຫຼືໃຊ້ມືຄ້ຳ ກະໂດດຂ້າມ ຝຶກຄວາມຄ່ອງແຄ້ວ. ອໍ ນີ້ ຝຶກຄວາມຄ່ອງແຄ້ວ ພໍ່ແມ່ພີ່ນ້ອງເອີຍ. ນີ້ ແລ້ວກໍມີອີ່ຫຍັງນີ້ ມີໃຫ້ຍົກໃຫ້ຫຍັງອີກໄດ໋ນີ້ເນາະ. ນີ້ ໂອ້ໂຫ ໂອ້ ໜັກເຕີບເດ້ທຸກຄົນເອີຍ ຍົກແຂນດຽວບໍ່ຂຶ້ນ. ໂອ້ໂຫ ໄມ້ຊະມັນໜັກແທ້ວະ. ໂອ້ ໜັກເດ້ນີ້. ຕ້ອງຍົກສອງມື ພໍ່ແມ່ພີ່ນ້ອງເອີຍ ຍົກສອງມືຈັ່ງຂຶ້ນນີ້. ໂອ້ ຕົ້ນໄມ້ໃບຫຍ້ານີ້ແຫຼະ ອິດສາເນາະທຸກຄົນເນາະ. ເຢັນຄັກຂະໜາດມາຢູ່ໃນນີ້ນະ. ແດດໆ ບາດນີ້ບ່າວພອນກໍມານັ່ງຫຼິ້ນແບບນີ້ແຫຼະ ອາກາດເຢັນໆ ດີ. ສຸດຍອດປະເທດໄທແລນ.